ນຳກັນແຖວນີ້ຫຼາຍ ເຂົາກິນຈະກິນ. ປາດ ຖືວ່າບັນຍາກາດ ເອົາຢາເຊີແຫຼະ ເຮົາຕັກກິນ. ສຸດຍອດເລີຍ. ເບິ່ງນີ້ກໍກຸ້ນຕາຍ ເຂົາແບກໄປ ເຂົາບໍ່ຂ້າ ເຂົາກໍໄປແຈະຢູ່ປ່າ. ເຈີແລ້ວບ້ານຂອງເອງຖິ້ມ. ເລື່ອງໃດ ເລື່ອງໃດກໍບໍ່ມີແຕ່ເລື່ອງແຈະເນາະ. ອ່ະ ເດີ ແນວນີ້ໝົດທຸກຄົນ. ມື້ນີ້ກໍເປັນການທີ່ວ່າປະຊຸມກັນຊະເນາະ ກິນ ຕອນກິນເຂົ້າເນາະ ບໍ່ແມ່ນວ່າຕອນກິນເຂົ້າ ຄັນບໍ່ກິນເຂົ້າມັນກໍບໍ່ຄົບກັນຈັກເທື່ອເນາະ. ໂດຍ ກິນເຂົ້ານີ້ສະແລ້ວເດ້ພີ່ນ້ອງເອີຍ ກິນເຂົ້າແລ້ວນີ້. ອັນມື້ຄືນນີ້ກໍຖືວ່າມີເຫດການໂຈນເອົາເບຍເນາະ ນີ້ ເບຍກະປ໋ອງ ກໍຖືວ່າເອົາໄປໂລຖິ້ມແລ້ວແຫຼະ ຢູ່ລຸ່ມແລ້ວພີ່ນ້ອງເອີຍ. ເອົາເບຍມາໃຫ້ສາວລີ ມາໃຫ້ສາວລີແກະລຽບຮ້ອຍແລ້ວເດ້ພີ່ນ້ອງເອີຍ. ແກະແລ້ວ. ແກະແລ້ວ ແລ້ວມາຢູ່ກອງເຮືອນບ່າວບຸນນຳຫັ້ນ ແລ້ວມາໃຫ້ສາວລີ ແລ້ວກົ້ມມານີ້ ກົ້ມມາວ່າ ກົ້ມມາແລ້ວ ເຫັນນະ ເຫັນອັນນີ້ນະ ແຕ່ເຮົາບໍ່ເຫັນເນາະ. ແຕ່ຜູ້ນີ້ກັບເຮົາກໍ ພວກນ້ອງລະຢູ່ພີ້ ພວກນ້ອງນະ ນ້ອງລີລະຢູ່ພຸ້ນ. ອີ່ຫຼີວ່າມັນກົ້ມມາ ມັນພາຂ້ອຍໄປເບິ່ງນະ ຂ້ອຍກໍແລ່ນໄປ ໂອ້ ມັນເວົ້າແລ້ວກໍແລ່ນເລີຍ. ບໍ່ໄດ້ເຫັນ. ແລ້ວລີ ດີແລ້ວ ມີຫຍັງລະກໍລາຍງານກັນເດີ ມີຫຍັງລະຂຽວໄປບອກ ບອກແລ້ວ ຄັນສົມມຸດວ່າໃນຕໍ່ໜ້ານີ້ວ່າເຂົາ ເອົາເບຍ ເອົາເບຍນັ້ນ ເຂົາບອກ ບໍ່ປາກ ເຮັດນີ້ ນີ້ ແລ້ວຊວນນ້ອງໄປໃສ? ຊວນນ້ອງໄປພຸ້ນບໍ່? ບໍ່ ບໍ່ໄດ້ຊວນໄປພຸ້ນ ຊວນມານີ້. ເຮັດຊິນີ້ ເຂົາເຮັດຊິນີ້. ປ້າ ມັນໂຈນມາແບບໃດວະ? ແລ້ວບັດນີ້ມີຫຍັງກະຢ່າ ແມ່ນເບິ່ງ ອີສົງ ອີຕິກ ອີມີ ອີຈັນ ຢູ່ໝົດ ຢູ່ກົມຢູ່ຫັ້ນ ນະ ກົບຢູ່ຫັ້ນ. ແຕ່ວ່າພວກນີ້ບໍ່ເຫັນເນາະ. ບໍ່ເຫັນ ມັນຢູ່ເຮືອນນີ້. ແຕ່ວ່າໂຈນເຫັນ ໂຈນເຫັນໝົດເນາະ. ເຫັນກ່ອນເດ້. ແລ້ວບັດນີ້ດີແລ້ວ ມີຫຍັງລະນ້ອງກໍຂຽວມາຫາຜູ້ຊາຍ ຄັນອ້າຍບໍ່ຢູ່ນະ ແລ້ວເຂົາເອົາຫຍັງໃຫ້ກິນກະຢ່າ ເຂົ້າໜົມມາຫຍັງກະແຕ່ ຄັນຄົນບໍ່ຮູ້ລະບໍ່ຕ້ອງກິນເດີ ໝົດທຸກຄົນເດີ. ນີ້ແມ່ນເຮົາມີຄືກັນ ພະຈັນຄືກັນເດີ ສົ່ງຄືກັນ ອ້າຍຄູນ ອ້າຍນູນຄືກັນ. ຖ້າຜູ້ອື່ນເຂົາໃຫ້ເຂົ້າໜົມແບບອັນເຮົາບໍ່ຮູ້ນະ ເຮົາບີບໆເບິ່ງເນາະ ບີບໆເບິ່ງແລ້ວມັນເປັນປ່ອງແລ້ວເຂົາຄາດຫັ້ນນະເນາະ. ມີລົມຫຼືມີຫຍັງອອກແລ້ວບໍ່ກິນເດັດຂາດເດີ ຢ້ານເຂົາຊິເອົາຢາໃສ່ ມື້ໜຶ່ງກິນແລ້ວຕາຍແທ້ໆ. ດີແຫຼະ ລີທີ່ວ່າບໍ່ກິນເດີ. ອໍ ອີ່ຫຼີຈັບມາ ພໍດີຂ້ອຍວ່າຖິ້ມໆ ຖາມມັນເພື່ອເອົາເຮືອເປຍ. ຜູ້ຊາຍຜູ້ໜຶ່ງສູງຢູ່ພຸ້ນຍ່າງມາ ມາຫາເຮົາ ເຮົາໄປຍ່ຽວ ແລ້ວມັນກົ້ມມາເຕັງປາກ ແລ້ວມັນເຮັດອັນນີ້. ໂອ້ ບໍ່ຕ້ອງກິນ ກໍວ່າບໍ່ກິນລະ. ມື້ວານນີ້ປະຫຼາດເຂົາວ່າມີໂຈນມາ. ມື້ວານນີ້ກໍມີແຈ້ງຂ່າວວ່າມີຄົນທີ່ວ່າບໍ່ດີ ພີ່ນ້ອງເອີຍເນາະ. ຖືວ່າດຽວນີ້ມັນຍຸບມາຮອດເຂດເຮົາແລ້ວໄດ໋ ພາກັນລະມັດລະວັງ. ຕື່ມຈັກໜ້ອຍອາດຈະໄປວຽກ ແລ້ວເຄີຍຫັ້ນກັບເຄີຍໄລ່ນັ້ນພາກັນປະຈຳດີໆ ຢ່າສູ່ໄປເລາະໄປລອງ. ຄັນມີຫຍັງລະຂຽວໂທຫາອ້າຍປຶບ ຄັນວ່າໂທອ້າຍ ຄັນອ້າຍຢູ່ໃກ້ ອ້າຍກໍຊິໂທສັ່ງໃຫ້ຈຸອັນ ປກສ ກຸ່ມລົງມາ. ຖືວ່າເຮົາຢູ່ນຳການຈັດຕັ້ງບໍ່ທະຍານເດີ ບໍ່ທະຍານລະ. ດຽວນີ້ຫັ້ນ ມື້ວານນີ້ພີ່ນ້ອງເອີຍ ມາເບິ່ງແລ້ວຄືເຂົາຊິຈອບເບິ່ງ ເພາະວ່າບ່າວບຸນນຳຊິອອກໄປນອນນຳຄອບຄົວ ນຳບຸນມີ ແລ້ວມັນຕ້ອງແມ່ນເຂົາຈອບແຕ່ຫົວແລງແຫຼະ. ເຂົາເຈົ້າຕາມບັກອ້າຍບຸນນຳ ມື້ໃດມາ ອ້າຍຂີ່ລົດອອກໄປປຶບ ແລ້ວແມ່ນລຽບຮ້ອຍພີ່ນ້ອງເອີຍ ສົ່ງຄົນມາເລີຍ. ເອົາເບຍຖິ້ມໄປຫັ້ນ ເຮົາສອງຄົນເຮົາແລ່ນໄປຊອກເນາະ ຍັງເອົາເບຍໄປ ໂຍນ ມາເບິ່ງແລ້ວ ກໍເມຍຢູ່ພຸ້ນ. ຕັ້ງມັນໄດ້ດັກ ຕັ້ງໄວ້ຄືເກົ່າ ພີ່ນ້ອງເອີຍ. ແບບວ່າເຂົາຮູ້ເນາະ ໂຕມັນນີ້ ເຂົາມາລີຢູ່ຫັ້ນເນາະ ລີຢູ່ຫັ້ນ ແລ້ວກໍແມ່ນເອົາເບຍໃຫ້ສາວລີ ສາວລີແລ້ວກໍ ສາວລີກໍບໍ່ໄດ້ກິນເນາະ ກໍຂຶ້ນມາຫາອັນ ລົມກັນຢູ່ເທິງເນາະ ເຮືອນສາວຕິກເດ້. ແລ້ວພັດນີ້ກໍຮູ້ເລື່ອງຮູ້ລາວ ກໍແມ່ນລົງໄປເບິ່ງກໍບໍ່ເຫັນແລ້ວ. ແລ້ວມື້ນີ້ປ່ອງເບຍແລ້ວກໍເຂົາເຈົ້າມາຖິ້ມນີ້ ຖິ້ມແລ້ວກໍນອນດີດັກເດ້ພີ່ນ້ອງເອີຍ ໂຍນນອນດີດັກ. ບັດນີ້ບ່າວບຸນນຳກັບມາເນາະ ພາກັນລັດພຸ້ນລັດພີ້ບໍ່ເຫັນ ຊອກບໍ່ເຫັນ ແລ້ວມາ ບ່າວບຸນນຳກໍມາເບິ່ງປ່ອງເບຍ ຊອກນີ້ກໍບໍ່ເຫັນ ແລ້ວຂຶ້ນໄປຕັ້ງເທິງພຸ້ນນະພີ່ນ້ອງເອີຍ ຕັ້ງຢູ່ອັນຟ້າຫັ້ນນະ. ສະແດງວ່າມັນຕ້ອງຈອບ ແລ້ວມັນກໍຕ້ອງຢາກໃຫ້ແນວໃດກໍຕ້ອງໃຫ້ອັນແນ່ນອນ ໃຫ້ຄົນໄດ້ກິນເບຍໂຕນີ້ໃຫ້ໄດ້ຫັ້ນນະ. ແລ້ວເຂົາກໍຕ້ອງຮູ້ວ່າ ເອີ ພໍ່ທອງເຫຼືອງນີ້ມັກກິນເຫຼົ້າກິນເບຍ ແລ້ວກໍຊິເອົາຢາໃສ່ເຮົາກິນ ແລ້ວເຂົາມັນເປັນອີ່ຫຍັງນະ. ນີ້ ອັນນີ້ແຫຼະ ກິນເຫຼົ້າກິນເບຍ ອ້າຍວ່າບໍ່ຢາກໃຫ້ອອກໄປກິນຢູ່ທາງນອກຫັ້ນນະ ເຂົາໃສ່ຢາໃສ່ຫຍັງ ບາດໜຶ່ງກິນແລ້ວໄສ້ຂາດຕາຍ. ນັ້ນແຫຼະ ເປັນຫ່ວງເດີ. ອັນນີ້ແຫຼະ ອີ່ພໍ່ອີ່ແມ່ໝົດທຸກຄົນຄືຄອບຄົວຂອງລູກບຸນນຳ. ສະນັ້ນແຫຼະ ມີຜູ້ໃດຜູ້ໜຶ່ງຕາຍໄປໂດຍທີ່ບໍ່ມີເຫດຜົນນີ້ ລູກບຸນນຳກໍເສຍໃຈເດ້. ສະນັ້ນບໍ່ຢາກໃຫ້ຜູ້ຄົນທີ່ວ່າເປັນຫຍັງ ອ້າຍຄູນແຂງແຮງລະກຽມຢູ່ນີ້ ຫາເບິ່ງເດີ ຄັນເຫັນແນວລາວຈັບເລີຍ ຄັນວ່າຈຸໃດບໍ່ດີເດີ. ຈຸເຂົ້າມາມີຫຍັງລະກໍໂທບອກອ້າຍນຳ ອ້າຍນຳຊິໂທບອກຕຳຫຼວດມາ. ອົດທົນ ອົດທົນ ມື້ນີ້ເຂົາກໍເລີ່ມມາແປງເນາະ ວ່າເລື່ອງເຮືອນກໍ ແປງທຸກມື້ແຫຼະພີ່ນ້ອງ ເພາະວ່າບ່າວບຸນນຳໄດ້ເລັ່ງໃຫ້ມັນທັນງານມື້ວັນທີ 27 ເນາະ. ທົ່ວໄທເຮົາກະນີ້ ອະນາໄມຫຍັງກະແລ້ວໝົດລະ ເຄີຍກັບອັນນັ້ນຢູ່ມື້ນີ້ ອ້າຍເຟືອງ ວຽກບໍ່ມີຫຍັງກະພາກັນເກັບຖົງຢາງນີ້ເດີ ບອກກັນເດ້ ຖົງຢາງນະ ພາກັນເກັບໄວ້ມ້ຽນດີໆ ເບິ່ງຊິໄປເອົາເປົາມາໃຫ້ໃສ່ກ່ອນ. ອັນນີ້ກິນຫຍັງກະໂຍນລົງ ມື້ນີ້ໂຍນລົງ ມື້ນີ້ໂຍນລົງ ມື້ໜ້າໂຍນລົງ ມັນກະອວຍໝົດ ເຫັນບໍ່ ມອນຫັ້ນນະ ເອົາໄປຈູດໝົດ ເອົາໄປກອງໄວ້ຈູດບ່ອນໃດບ່ອນໜຶ່ງ. ມອນໃນບ້ານ ຂ້ອຍມຶນ ຍາມເດີເຫັນແຕ່ຂີ້ເຫຍື້ອອອກມາ ຖິ້ມ ຖິ້ມນີ້ ມັນເປັນນຸ່ນເນາະ ມັນກໍຍັງມອນ ບໍ່ດຶງອອກມາເຕັມເຮືອນ ໂອ້ຍ ມຶນ. ໄປໂຍນຖິ້ມ ໄປໂຍນຖິ້ມຫັ້ນອີກ ບໍ່ຄ່ອຍໂຍນຖິ້ມນີ້ ຕົກໄປພຸ້ນ. ແນ່ ສະແດງວ່ານຳກັນຊັ້ນນະ. ບັດນີ້ພາກັນເບິ່ງ ຊິໄດ້ໄປເອົາເປົາຫັ້ນແຫຼະ ແລ້ວກໍໄປເຮັດຕາກຂີ້ເຫຍື້ອກ່ອນເນາະ ໃສ່ໜ້າເຮືອນ ບ້ານໃຜໜ້າບ້ານມັນ ແລ້ວມັນສະອາດເອົາ. ບໍ່ຕ້ອງເອົາໄປ ເຮົາກັບ ແນ່ ຈະລົມກັນອີກຕື່ມໃດ ຫຼັງຈາກທີ່ວ່າມອບ ເຈົ້ານາຍເພິ່ນມາມອບເຮືອນເນາະ ແລ້ວແມ່ນແບ່ງໃຫ້ກິນເຮືອນໃຜເຮືອນມັນບັດນີ້ເດີ. ແລ້ວເຂົ້າກໍແບ່ງເຮືອນໃຜເຮືອນມັນ ເກືອແປ້ງນົວ ຖ້ວຍບ່ວງ ເພາະເຂົາເຈົ້າໄວ້ເທິງເດ້ເນາະ ແລ້ວຊິມາຈັດໃຫ້ແຕ່ລະຊຸດ ແຕ່ລະຫຼັງຄາເຮືອນນະ ແລ້ວຄົວກິນໃຜກິນມັນເດ້ ບໍ່ແມ່ນມາເອີ້ນມາກິນແນວນີ້ເດ້ບາດນີ້. ຜູ້ໃດຢາກກິນອັນດີແລ້ວກໍໄປຊອກເພີ່ມຕື່ມ ເພາະເຮົາຈຳເປັນໃນພາວະຂອງເຮົາເດ້ ໄກ່ກະ ໄກ່ຖືວ່າບໍ່ໃຫ້ກິນແລ້ວເດີ ເພາະເອົາໄວ້ມັນແຜ່. ຖ້າວ່າຢາກກິນກໍຕ້ອງໄດ້ໜຶ້ງເຂົ້າໜຶ້ງນ້ຳໃຫ້ກິນເດ້ມື້ນະ. ເອີ ແມ່ນ ແຕ່ລະຫຼັງກໍຊິເບິ່ງໃຫ້ມັນມີຖ້ວຍ ມີບ່ວງ ມີໝໍ້. ອ້າຍຊົງນີ້ຈະຈັດໄປຢູ່ນຳແມ່ ໄປເບິ່ງແມ່ ແມ່ກໍເຖົ້າ ແມ່ກໍເຖົ້າແລ້ວ. ສາວຕິກນີ້ເຮັດຊະໃດ ຄັນບໍ່ເອົາຜົວນະ ເອົາໄອ້ນູນຄືນເລີຍກໍແລ້ວບໍ? ບໍ່ເອົາ ເອົາໄອ້ຊົງບໍ? ບໍ່ເອົາ ບໍ່ເອົາ ໄອ້ຊົງບໍ່ໄດ້ເຂົ້າກິນໄອ້ ນ້ອງ ແລ້ວ ຫຼືວ່າຊອກຜົວໃຫ້ແມ່ເຖົ້າມີຜູ້ໜຶ່ງ ເອົາມາໜຶ້ງເຂົ້າໃຫ້ກິນບໍ? ແມ່ເຖົ້າມີ ເອົາຜົວຕື່ມບໍ? ເອົາຜົວຕື່ມບໍ? ບໍ່ເອົາແລ້ວ ເຖົ້າແລ້ວເນາະ. ຊັ້ນກະຊິມອບໃຫ້ແນວນີ້ ຄັນວ່າເຄີຍໄລ່ເນາະ ຄັນວ່າເວົ້າຄວາມໝົດ ຄັນວ່າອັນໄອ້ຊົງກັບສາວຕິກເຂົ້າກັນໄດ້ເນາະ ກະໄປຢູ່ເຮືອນຫຼັງດຽວກັນຫັ້ນ ແລ້ວກະແມ່ເຖົ້າມີຫັ້ນ ກະອັນເຄີຍໄລ່ຢູ່ໝໍ້ຫັ້ນ ກະແຕ່ງຢູ່ເຂົ້າກິນໃຫ້ແມ່ເຖົ້າແພດຫັ້ນສອງຄົນຫັ້ນເດ້. ຊ່ວຍກັນໄປ ແລ້ວຕໍ່ໄປຈັ່ງຈັກແລ້ວ ແລ້ວຊິໄປນຳເອົານ້ອງໄປເບິ່ງ ໄປເບິ່ງອັນນ້ອງອັນນັ້ນເດ້ ນ້ອງຂອງອັນຫຍັງເກາະ ນ້ອງຂອງອັນໄອ້ຊົງນີ້ນະ ແມ່ນຫຍັງອ້າຍ? ເອີ ໄປເລີຍລູກ ເອົາໄປ ເອົາໄປ ໄປ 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 ຕ້ອນ ຕ້ອນ ເບິ່ງ ເອົາຊັ້ນນະ ຊິຈັບໃຫ້ ໂອ້ຍ ເອົາ ຕ້ອນນີ້ຕັ້ງມັນ ເອົາລູກ ເອົາ ກິນຕ້ອນ ເອົາຕ້ອນ ອັນນີ້ຕ້ອນໄກ່ມາແຕ່ໃສ? ລາຄາໄກ່ຕິ? ໂອ້ ຂ້າໄກ່ແຈ້ງກັນໄດ້ແມ່. ບໍ່ໄດ້ເດ້ ໄປລັກເຮັດລັກບ້ານ ເພາະມັນເຮົາຮູ້ຈຳນວນຄົນໂດ ບໍ່ໜຶ່ງ ບໍ່ແມ່ນຫຍັງດອກ ເພາະວ່າຢ້ານ ເຮົາຕ້ອງວ່າໜຶ່ງມາ ຄົນເຮົາກິນໄດ້ບໍ່ ສອງມາ ຫຼືວ່າມັນຄົນຜູ້ອື່ນລັກຫັ້ນນະ ເຮົາຈະບໍ່ໃຫ້ຜູ້ອື່ນສົມຮອຍ ຊັ້ນນັ້ນແຫຼະ. ແລ້ວບັດນີ້ໄກ່ນີ້ເຫັນບໍ່ ອ້າຍກໍຍັງບໍ່ຮູ້ວ່າຜູ້ນ້ອງຂ້າໄກ່ນີ້ ຂະໜາດອ້າຍຢູ່ນີ້ໝົດມື້ນີ້ ສະນັ້ນໄກ່ຕໍ່ໄປນີ້ບໍ່ໃຫ້ຂ້າເດີ ເພາະວ່າໄກ່ຍັງນ້ອຍ ເຮົາຈະເອົາໄວ້ແຜ່ພັນ ເຫັນບໍ່ ເອົາເຂົ້າລົກນີ້ຂະຫຍາຍກ່ອນ. ບັດນີ້ນີ້ຜັກບໍ່ອຶດ ພາກັນຊອກເກັບຜັກ ມະເຂືອກໍມີ ໜໍ່ໄມ້ກໍມີ ພາກັນເລາະຊອກໃນຕາມໄຮ່ຕາມນານີ້ມີໝົດ ພາກັນ ບໍ່ແມ່ນຊິນັ່ງກິນນອນກິນແຕ່ແນວນີ້ໃດ ບໍ່ມີວຽກແລ້ວເດ້ ແມ່ນ ຫາມາກິນໃສ່ທ້ອງຕົວເອງນີ້ ແມ່ນບໍ່? ເນາະ ວ່າຖືກບໍ່? ແມ່ນ ໄກ່ນີ້ມັນນັບມື້ກໍນັບ ມັນຊິໝົດລົງ ເຮົາກໍຕ້ອງ ໄອ້ບັດໄລ່ນີ້ຂ້າແນ່ ຂ້າກະຢ່າມັນ ກະເທື່ອໜ້າກະມີຫຍັງກະຖາມຫາກັນ ເພາະວ່າອາດຈະເລັ່ງແນວນີ້ ຄັນວ່າມີວຽກໜັກເນາະ ສົມມຸດວ່າແບບເຮົາອັນເຮັດອັນໄຮ່ຫັ້ນນະເນາະ ເຮົາບໍ່ໄດ້ຊອກເດ້ ເຮົາກໍຕ້ອງໄດ້ຂ້າ ອັນນີ້ແບບວ່າເຮົາຢູ່ລາໆ ແບບບໍ່ມີຫຍັງ ເຮົາຊິ ຍາມໃດກໍຊິເອົາມາກິນນີ້ບໍ່ໄດ້ເດ້ ເຮົາກໍໄປຊອກແດ່ ແນວນີ້ແຫຼະ. ຂະໜາດພວກນ້ອງຊອກຂອງກິນໃສ່ປາກ ພວກນ້ອງກໍຍັງຍາກແລ້ວ ຫາຄິດເບິ່ງອ້າຍວ່າ ອ້າຍບໍລິຫານວຽກຊ່ວຍພວກນ້ອງນີ້ນະ ມັນສ່ຳໃດເລີຍນີ້ ຂະໜາດມື້ວານອ້າຍຍັງຮັບຜິດຊອບຊ່ວຍຕັ້ງ 3 ລ້ານກວ່າ ແນວນັ້ນເດ້ນ້ອງ ທັງທີ່ວ່າອ້າຍຈົກເງິນອ້າຍເພື່ອເຮືອນເພື່ອບ້ານ ເພື່ອພວກນ້ອງຢູ່ຊື່ໆໃດເນາະ ສາວລີເນາະ ແນວນັ້ນໃດ ແນວນັ້ນຈິງໃຈຕໍ່ກັນ ຄືແນວນີ້ແຫຼະ ໄກ່ມັນແມ່ນຢູ່ໄກ່ລວມ ແຕ່ວ່າຕອນນີ້ຍັງບໍ່ແມ່ນ ອ້າຍຍັງບໍ່ໄດ້ມອບອັນໃຫ້ພວກນ້ອງເປັນຂອງໃຜຂອງມັນນະ ໃນຕໍ່ໜ້າເດີ ໃນຕໍ່ໜ້າຊິແບ່ງໃຫ້ຜູ້ໃດຢາກເຮັດຂອງໃຜຂອງມັນ ເອີ ນັ້ນເອົາໂລດ ຕາມສະບາຍ ເບິ່ງລູກໃຜລູກມັນ ແຕ່ວ່າຕອນນີ້ຍັງເປັນຂອງລວມ ອ້າຍຍັງຄວບຄຸມຢູ່ເດ້ ເພາະເປັນພໍ່ແມ່ເພິ່ນສົ່ງມາໃຫ້ເຮົາຈັດການໃຫ້ມັນເປັນລະບຽບຫັ້ນນະ ກິນກໍບໍ່ຫ້າມດອກ ແຕ່ກໍປຶກສາຫາລືກັນແດ່ຫັ້ນນະເນາະ ຈັ່ງຊັ້ນແຫຼະ ແນ່ ຄັນບໍ່ຈັບນີ້ບໍ່ຮູ້ເດ້ນີ້ ແນວນັ້ນແຫຼະ ເຮົາຈະເອົາແຕ່ຄວາມສະບາຍນີ້ບໍ່ໄດ້ ຮົາຕ້ອງໄດ້ຊອກໄດ້ ເພາະວ່າຊ່ວງນີ້ມັນຄືວ່າແຫຼະ ມັນເຮົາບໍ່ມີວຽກຫຍັງແລ້ວ. ຫຍ້າມັນເຮົາກະແລ້ວໝົດແລ້ວເດ້. ອັນນັ້ນແຫຼະກະດີແຫຼະ ແຕ່ກະເຮົາເອົາມາກິນກະດີ ແຕ່ກະຢາກໃຫ້ມັນມີລະບຽບກັນແດ່. ໄອ້ເຟືອນກະຢ່າເປີດນັ້ນຫຼາຍ. ໂອ້ FC ເຂົາເວົ້າເຮົາໄດ໋. ແລ້ວກະກັບມັກນັ່ງແບບນີ້ ບໍ່ຫານັ່ງເດີ. ມື້ໜຶ່ງເດັກນ້ອຍເຫັນເຂົາມານັ່ງນຳກໍຕົກຕາຍ. ນະ ພີ່ນ້ອງເອີຍ ກະໄດ້ໂອ້ໄດ້ລົມກັນ ຢ່າສູ່ຄຽດກັນເດ້. ອັນນີ້ຄືກັນ ເຄີຍຄືກັນເດ້ ເຮົາຕ້ອງໄດ້ລົມກັນ. ແນວນີ້ແຫຼະ ເພື່ອປາກເພື່ອທ້ອງເຮົາ ກໍຕ້ອງແມ່ນປຶກສາຫາລືກັນໃນສິ່ງທີ່ມີຄວາມຈິງ. ແລ້ວ ໂອ້ ແມ່ນສາວນົກມາແລ້ວເນາະ. ທຸກສິ່ງທຸກຢ່າງກໍເລີ່ມເປັນຮູບເປັນຮ່າງແລ້ວ ແຕ່ວ່າລະວັງໂຈນນີ້ພີ່ນ້ອງ ໂຈນມາເດ້ມື້ວານນີ້. ໂອ້ໂທ້ ຕາຍຄັກ. ໄອ້ຊົງນີ້ລ້າງໜ້າແລ້ວ ລ້າງໜ້າແລ້ວກໍກຽມມື້ໜຶ່ງອອກໄປຕະຫຼາດໄມ້ ໄປເບິ່ງຂອງຂວັນມັນໄດ໋. ບໍ່ແມ່ນວ່າຊື້ໂທລະສັບມາໃຫ້ແລ້ວມັນ ແນ່ເວົ້າດຽວນີ້ ຄັນຂີ້ຄ້ານເຮັດຄືເກົ່າ ຖອດ ຖອດມ້ຽນກ່ອນໄດ໋ ຖອດ ມ້ຽນເລີຍ. ເບິ່ງຄືມື້ວານນີ້ໄປນອນ ເຮົາກໍບໍ່ມີໜີ້ນຳເຂົາ. ແມ່ນ ດຽວນີ້ເຂົາສົ່ງ ເຂົາຍ້ອນວ່າເຫັນເຮົາໝັ່ນໄດ໋. ເປັນຈັ່ງໃດເກາະ ວ່າຈັ່ງໃດເກາະ? ບໍ່ຮູ້ ແມ່ນຫຍັງບໍ່ຮູ້? ບໍ່ຮູ້ຫຍັງ ວຽກເຂົາວ່າຕື່ນແຕ່ເຊົ້າມາ ໜຶ່ງຄືເຈົ້າເຮັດນີ້ ເຂົາວ່າວຽກ ອະນາໄມ ລ້າງຖ້ວຍ. ມື້ນີ້ເຮົາມີວຽກໄປເຮັດເນາະ ເຮົາກໍໄປເຮັດວຽກ ມື້ນີ້. ດຽວເດີ ມັນເປັນບົດຮຽນແລ້ວເນາະ ເພິ່ນໄດ້ຂອງຂວັນລະ. ກະລິກ ໂອ້ ກະລິກມື້ວານນີ້ເດ້. ເອົາ ກະລິກເຂົ້າໄອ້ຄຸນນະ ກະລິກເອົາເຂົ້າໄປ. ມາກິນເຂົ້ານຳກັນເດີ ມາກິນເຂົ້າໄປ. ມື້ວານຢູ່ນີ້ເປັນຫຍັງດອກ ເຮົາບໍ່ມ້ຽນດອກ. ຢູ່ນີ້ບໍ່ມີໂຈນຈະລັກຂາຍນະ. ບໍ່ມີເພິ່ນ ແນ່ ເປີດອີກແລ້ວ ແນ່ ເປີດອີກແລ້ວ ບໍ່ມີໂຈນຈະ ແນ່ ເປີດອີກແລ້ວ ເປີດອີກແລ້ວ. ໂອ້ ບໍ່ໄດ້ເດ້. ຢູ່ກິນນີ້ແທ້ບໍ່ເປັນຫຍັງ. ຕອນຖ່າຍຄລິບແຫຼະ ຄືວ່າແຫຼະ ເຮົາຖ່າຍຄລິບມັນອອກທົ່ວໂລກເດ້. ບໍ່ແມ່ນວ່າຊິເຫັນແຕ່ເຮົາເຈົ້າຂ້ອຍເດ້ ບໍ່ເຫັນແຕ່ໃນປະເທດລາວເດ້ ທົ່ວໂລກ. ເອົາ ກະລິກນ້ອຍກໍມີເດ້. ໂອ້ ກະລິກວິໂກ້ອັນໜຶ່ງເດ້ ຂອງນ້ອງ ຂອງນ້ອງ. ອັນນັ້ນມັນກະລິກ ກະລິກອັນນັ້ນ ກະລິກຢູ່ລົດນ້ອງ ເນາະ ໄປມ້ຽນແລ້ວ ເພາະເອົາມາຍົກເຮືອນໄປເນາະ ແປງເຮືອນໃຫ້ສາວລີ. ອ້າວ ອັນນີ້ເຮັດຊະໄດ໋ ເພິ່ນຈະວ່າ ເອະ ກູມ້ຽນບໍ່ ຈະວ່າແຫຼະເນາະ ເຮັດຊະໄດ໋ເນາະ. ໂຕນີ້ກິນບໍ່ໝົດລະກະ ເອົາໄປສົ່ງ ໂອ້ ເອົາໄວ້ ເອົາ ຊີ້ນໄກ່ຍັງບໍ່? ຍັງແທ້ ຍັງກິນແທ້. ແຕ່ວ່າກັບແກ່ນີ້ ຕຸກແກ່ ນີ້ກິນໄໝ ໄປຈົ່ງໄວ້ເອົາ. ນະ ຊິກິນນ້ຳກ່ອນພີ່ນ້ອງ ເພາະມັນແນວນີ້ແຫຼະເດີ ໃຫ້ເຂົ້າໃຈ. ອັນນີ້ແຫຼະຄວາມໝາຍຂອງອ້າຍນະ ຢາກໃຫ້ພວກນ້ອງອີ່ມໝົດ ອ້າຍຈຶ່ງຊິກິນນຳຫຼັງ ເພາະວ່າຄັນພວກນ້ອງບໍ່ອີ່ມ ກໍຄືວ່າອ້າຍກໍບໍ່ອີ່ມຫັ້ນນະ. ສະນັ້ນ ດຽວນີ້ພວກນ້ອງພາກັນອີ່ມໝົດແລ້ວບໍ່? ອີ່ມແລ້ວເນາະ ໄອ້ນຸ່ນອີ່ມແລ້ວ. ພໍ່ເຖົ້າອີ່ມແລ້ວເນາະ. ອີ່ມແລ້ວຕິ? ອີ່ມແລ້ວ. ຂອບໃຈເດີຫວາ ຂອບໃຈລູກເດີ ຂອບໃຈເດີຫວາ ຂອບໃຈເດີ. ຊອກເບື້ອງ ໂອ້ ເຮັດນຳເຂົາຈັບໂທລະສັບບໍ່ໄດ້. ແມ່ ສູ້ໆ ແຂງແຮງໄວ້. ນີ້ນະ ເອົາ ກັບແກ່ລະຈົ່ງໄວ້ກິນອັນມື້ແລງ. ກິນເຂົ້າບໍ່ໃຫ້ອ້າຍ ເອົາມາເລີຍ ເອົາເມືອ. ເອົາ ບໍ່ ອ້າຍຊິກິນແຕ່ຕົວນີ້ພໍລະ. ອ້າຍກິນຕົວນີ້ພໍ ຕົວນັ້ນອ້າຍບໍ່ກິນດອກ. ຕົວນີ້ມັນເກັບໄວ້ຫັ້ນ. ພີ່ນ້ອງ ຈັ່ງຊີ້ແຫຼະ. ໂອ້ ແໜ ບໍ່ຊິຮ່ວມຂາໄກ່ຊັ້ນກໍກິນວ່າຊັ້ນເນາະ ແຕ່ວ່າອ້າຍເຟືອງເພິ່ນກໍໄດ້ ບໍ່ ບໍ່ ອ້າຍລະວ່າຊີ້ນ ຊີ້ນຫຍັງຊີ້ນະ ວ່າບໍ່ ອ້າຍບໍ່ໄດ້ ນ້ອງບໍ່ໄດ້ຍິນ ຊີ້ນໄກ່. ເຂົ້ານີ້ພໍດີກຸ້ມມື້ໜຶ່ງແລ້ວເນາະນີ້ເນາະ. ດີລະ ເຮົາຄິດໄລ່ມັນກຸ້ມມື້ໜຶ່ງ ຈັ່ງຊີ້ແຫຼະ ກິນເຂົ້າມື້ໜຶ່ງເຮົາໝົດບັກຫຼາຍໆຄົນ ເຮົາຫຼາຍຄົນເດ້. ສະນັ້ນອ້າຍກະເຫັນວ່າອ້າຍຖ່າຍຄລິບຕະຫຼອດ ກະຢ່າສູ່ວ່າອ້າຍເດີ. ໄດ້ເງິນມາຊື້ເຂົ້າຊື້ນ້ຳໃຫ້ພວກນ້ອງແຫຼະ. ໄດ້ ແລ້ວກະໄດ້ເຫັນຜູ້ໃຫຍ່ໃຈບຸນເພິ່ນຊ່ວຍ ເຮົາກະໄດ້ກິນຍ້ອນເຮົາຖ່າຍຄລິບນີ້ແຫຼະ. ບໍ່ແມ່ນ ໂອ້ ອ້າຍນ້ຳນີ້ຖ່າຍຄລິບຕະຫຼອດ ບໍ່ແວກໆ ກະຍ້ອນພວກນ້ອງນັ້ນນີ້ແຫຼະ. ນີ້ເຮົາບອກອັນ ບອກບັນໄລຫັ້ນວ່າ ບໍ່ຮູ້ໂທ ບໍ່ຮູ້ຮັບ ບໍ່ຮູ້ຮັບ ໂທອັນຂາໄກ່ລະໂທນຳອ້າຍຫັ້ນ. ບໍ່ ອັນສະ ບໍ່ໂທ ບໍ່ໂທອ້າຍ ບໍ່ໂທຄົນນອກ. ບໍ່ ບໍ່ໂທອ້າຍນີ້ແຫຼະ ອ້າຍຂີ້ຕິລົມຊື່ໆ. ອ້າຍນີ້ແຫຼະລົມມື້ວານນີ້ ອ້າຍວ່າອີສຸກນະ ອ້າຍນີ້ແຫຼະ ເບີອ້າຍນີ້ແຫຼະ. ສຸກ ແມ່ນ ແມ່ນວ່າ ເບີລຸ້ນນີ້ແມ່ນ ອ້າຍ ບໍ່ແມ່ນ ຕອນນັ້ນບໍ່ແມ່ນ ອັນຕອນ ບໍ່ແມ່ນ ອັນຈູນມາ ໂທ ບໍ່ແມ່ນຕອນຈີ ໂທ ລະເບິ່ງ ເບິ່ງຊື່ ເບີບຸນນຳ. ອ້າຍບຸນນຳລອງເກັບໄວ້ນະ. ອໍ ຄືວ່າແຫຼະ ມັນບໍ່ຮູ້ໃຜດອກ ມັນກົດສະ ບາງເທື່ອກໍມີຄົນລົງໂທເຂົ້າອີຫຍັງ ມັນກໍມັນບໍ່ຮູ້ຄືເຮົາ. ຂ້ອຍເຈົ້ານີ້ ສຸກ ອ້າຍວ່າຫຍັງ ເຈົ້າເປັນຜູ້ໃດ? ສຸກ ອ້າຍນີ້ແຫຼະຕົວະນະ ແບບອ້າຍຄິດວ່າບໍ່ມີວຽກ ວ່າເລື່ອງອັນໂຈນຫັ້ນນະ ອ້າຍກໍບໍ່ຮູ້ ອ້າຍກໍຂໍໂທດ ຄືວ່ານີ້ມັນ ສາວລີໂທມາ ມັນມີວຽກເດ້ເນາະ ສ່ວນລະໄດ້ຍິນສຽງນ້ອງແດ່ ກໍບັດນັ້ນ ອ້າຍວ່າ ອ້າວ ແມ່ນຫຍັງຫວາ? ກໍຖືວ່າເປັນບົດຮຽນ ບັດນີ້ເຮັດຫຍັງກໍຄືວ່າ ແລ້ວໄກ່ນີ້ເບິ່ງໄດ໋ ໂຕແມ່ນີ້ຕ້ອງຈົ່ງໄວ້ຫຼາຍໆໄດ໋ ເອົາໄວ້ມັນແຜ່ໄດ໋ ນັ້ນລະກໍ ມື້ວານນີ້ເຮົາໂທອັນຮັບອ້າຍວ່າຄາໄກ່ ແລ້ວບາໄລຫັ້ນກໍວ່າບໍ່ຮູ້ໂທ ມື້ວານນີ້ເດີ ຄັນແມ່ນໂທຫາອ້າຍ ອ້າຍບໍ່ຄາເດ້ ເພາະວ່າຫຍັງ ມື້ວານເຮົາບໍ່ມີວຽກຫຍັງ ນອນໝົດມື້ແລ້ວບໍ່ພາກັນໄປຫາກິນແມ່ນບໍ່? ຂີ້ຖີ່ເດ້ ເວົ້າຄວາມໝົດເດ້ ຄັນວ່າພວກເຈົ້າເຮັດວຽກຄືໝົດມື້ແທ້ ຍອມຮັບອັນນີ້ ຄັນວ່າບໍ່ ອ້າຍບໍ່ຫາຄາ ອ້າຍກໍຕ້ອງໄປຊອກຊື້ປາດຸກ ມີຫຍັງເຫັນບໍ່ ທຸກເທື່ອເນາະ ທີ່ວ່າມີວຽກຫຼາຍ ອັນນີ້ນອນ ພາກັນນອນໝົດມື້ແລ້ວ ຮອດຍາມກິນແລ້ວ ບໍ່ມີຫຍັງກິນແລ້ວ ພາກັນຄິດເຫັນແຕ່ໄກ່ ເອົ້າ ເຮັດຊັ້ນນີ້ມື້ໜຶ່ງມັນກໍໝົດນະ. ຍັງນ້ອຍ ຍັງນ້ອຍເດ້ ບັດນີ້ຫ້າມເດີ. ໄດ້ປິດບັດນະ ບໍ່ຄາ ພາກັນໄປຊອກເກັບຜັກເກັບໝີ່ພຸ້ນ ບັກຫຼາຍໆນີ້ ເຮົາຢູ່ນຳໄຮ່ນຳນາ ອູ້ ພຸ້ນນະ ປ່າ ບັກງາມ ໂອ້ ເຂົ້ານີ້ຫອມເນາະ ເຂົ້ານີ້ຫອມດີ. ເອົາລ້າງດີໆ ຈັ່ງຊີ້ລະພີ່ນ້ອງເອີຍເນາະ ພຸ້ນ ນາຍບ້ານກໍໄດ້ໂທລະສັບເບິດແລ້ວ ອ້າຍຄູນກໍມີແລ້ວເນາະ ເປັນຕົ້ນນ້ອງ ຊະນະກ່ອນ ຄັນມີເພິ່ນສົ່ງມາແລ້ວກໍຄ່ອຍ ອາດຊິໃຫ້ນ້ອງເດີ ເປັນເອົາເງິນ ເອົາໄປຊື້ບັດເຕີມເງິນເອົາເນາະ. ອ້າຍຊິຊື້ບັດເຕີມເງິນໃຫ້ເດີມື້ນີ້ເດີ ເພາະວ່າຊິຊື້ບັດເຕີມເງິນໃຫ້ນີ້ ໃຫ້ນີ້ ແລ້ວກໍໃຫ້ນີ້ເດີ ຢ່າຜິດກັນເດ້ ອ້າຍຊິຊື້ບັດເຕີມເງິນໃຫ້ຜູ້ລະບັດເດີ. ແຕ່ວ່າເລື່ອງຢາສູບນີ້ ອ້າຍບໍ່ຢາກສະໜັບສະໜູນ ອ້າຍຢາກໃຫ້ພວກນ້ອງອອກ ເວົ້າຄວາມຈິງເລີຍ ເຮັດສະແດງ. ນ້ອງຂໍນຳໄດ້ ຂໍນຳສະໃດ ເອົາ ມື້ນີ້ຕຸດໜຶ່ງ ນ້ອງຄິດວ່າຕຸດເທົ່າໃດດຽວນີ້? ຕຸດ 50 ແລ້ວໃດ໋. ເອົາ ມື້ອື່ນ 50 ມື້ 50 ມື້ລະ 50 ນ້ອງຄິດວ່າເດືອນໜຶ່ງເທົ່າໃດ? ສະເພາະຢາສູບ 50 ເດືອນໜຶ່ງລ້ານຫ້າ ເຮີ້ຍ ນີ້ ເດືອນໜຶ່ງລ້ານຫ້າ. ເອົາ ບັດນີ້ບໍ່ໄລ່ນຳເຂົ້າອີກ ພວກນ້ອງກິນເຂົ້າແນ່ ເກືອແປ້ງນົວອີກແນ່ ໂອ້ຍ ທຸກຢ່າງບໍ່ກະໄລ່. ອັນນີ້ນະ ຄັນວ່າລ້ານຫ້ານີ້ໄປຊື້ເຂົ້າກະໄດ້ຮອດຈັກເປົານ້ອງວ່າ? ເອົາ ສອງເປົາປາຍ ໂອ້ຍ ໄດ້ ຊະບໍ່ເຄິ່ງເນາະ. ແນວນັ້ນໂອ ຄັນວ່າເລື່ອງຢູ່ ເລື່ອງເຂົ້າເລື່ອງນ້ຳ ອ້າຍກໍບໍ່ເຄີຍວ່າຕັດຫ້າມ ແຕ່ວ່າເລື່ອງຢາສູບນີ້ ປາ ຄັນວ່າອອກໄດ້ ອ້າຍກໍອອກ ແຕ່ວ່າແນວນີ້ຊະ ແຕ່ດົນໆ ອ້າຍຖືວ່າອ້າຍຍັງຕິດໜີ້ພວກນ້ອງ ມື້ນັ້ນເຮັດວຽກເນາະ ອ້າຍຍັງວ່າຊິໃຫ້ນີ້ ເຮັດວຽກເຄິ່ງມື້ເນາະ ອ້າຍຊິໃຫ້ຜູ້ລະ 50 ເອົາເດີ ວ່າທຳອິດວ່າຊິໃຫ້ຜູ້ລະແສນກໍ ແຕ່ກີ້ເຮົາຢູ່ປ່າເຮົາກໍບໍ່ສູບ ເຮົາມາ ເຮົາຢູ່ ອ້າຍຈັບດຶງມາ ມາຢູ່ນີ້ ເຮົາຊຸມປາກແລ້ວ ເຮົາບອກອ້າຍ ອ້າຍໄປຊື້ດຸດໜຶ່ງມາເຮີ້ ຕິດເລີຍບັດນີ້ ມັນຕິດເລີຍ. ເພາະອັນນີ້ຄັນມັນເຊົາໄດ້ໂອ ລາວເຊົາໄດ້ໂອລາວ ສາວລີນະ ໂອ້ ເຊົາໄດ້ ເຊົາໄດ້ໂອລາວ ທຸກຄົນເດີ ຊິເວົ້າຄວາມຈິງ ທຸກຄົນນະເຊົາໄດ້ ມັນຂຶ້ນກັບໃຈຂອງຕົວເອງຊື່ໆ ຫາກຄິດວ່າມັນບໍ່ອີ່ມຄືເຂົ້າ ຄັນວ່າເຊົາແລ້ວເປັນຄວາມດັນ ເລືອດດັງອອກຊິ ອັນນັ້ນເຮັດບໍ່ໄດ້ແທ້ ອັນນັ້ນນະ ອັນນີ້ເຮົາ ມັນຂຶ້ນກັບໃຈເຮົາຊື່ ເບິ່ງເຮົານີ້ ເຫຼົ້າກໍກິນເກັ່ງ ຢາສູບກໍຍັງສູບ ໝໍນີ້ນະ ສູບມັນຢາມ້າ ມື້ລະ 10 ເມັດກໍສູບ ແນ່ ກໍຍັງປ່ຽນໄດ້ ບໍ່ເປັນຫຍັງ ແນວນັ້ນນະ ສຸດກັບຢາມ້າເດ້. ຖືວ່າດຽວນີ້ມາປັ້ນເອົາຄົນນີ້ ລາວກໍເລີ່ມເປັນຄົນດີ ອັນນີ້ແຫຼະຈຶ່ງບໍ່ຢາກໃຫ້ອອກໄປນອກຫຼາຍນະ ບໍ່ຢາກໃຫ້ອອກໃດ໋. ດຽວນີ້ກໍຮູ້ວ່າປ່ຽນໄດ້ແລ້ວ ອ້າຍເຟືອງນະກໍຍອມຮັບ ແຕ່ວ່າຢ່າໃຫ້ເປັນແບບນີ້ຕະຫຼອດໄປເດ້ ບໍ່ນຶກວ່າດີແຕ່ຍາມເມົາຍາມຍອງນີ້ ໂອ້ ບໍ່ກິນແລ້ວ ບໍ່ເຮັດໄດ້ ເພາະເຮົາຢູ່ນຳກົດໝາຍ ໂອ້ ໂທ້ຕາຍ ອັນນີ້ແຫຼະ ຄືເຫັນອັນນີ້ແຫຼະ ງານໃຫຍ່ຂອງພວກເຮົາກໍໃກ້ຈະມາຮອດມາເຖິງແລ້ວ ມາກິນເຂົ້ານຳກັນນະ. ນີ້ ນິໄສຂອງອ້າຍນະກໍຈະລົມໄປນຳ ບາງເທື່ອກໍໜັກໄປແດ່ ແລ້ວກໍຜ່ອນລົງມານຳ ແນວນັ້ນແຫຼະ. ຢູ່ບ້ານບໍ່ຢາກຢູ່ ເປັນອັນນີ້ແຫຼະ ເຂົາເອົາຈັ່ງອັນນັ້ນ ຢູ່ບ້ານເນາະ ບາດໜຶ່ງຜູ້ນີ້ມາ ຜູ້ນັ້ນມາ ໝູ່ຄູ່ ເອົາ ກໍຊື້ມາ ຕຽງບໍ່ຊື້ ບໍ່ຊື້ ຕຶກເຂົ້າມາ ມາສູບເອົາ ບໍ່ສູບບໍ່ໄດ້ ເອົາ ຈຳເປັນນຳເຂົາຕະຫຼອດ. ໂອ້ ສະບາຍ ໄດ້ວ່າເອົາເອັນມາເອີຍກັນ ເອັດມັນນັ້ນນະ. ໂອ້ ເອົາໄວ້ໃນເຮືອນລະ. ດຽວນີ້ເຂົາເອົາມາປະນີ້ແມ່ ກໍບໍ່ສົນ. ດຽວນີ້ກຽມຂຶ້ນເຮືອນໃໝ່ນີ້ ຈະກຽມແຕ່ລະເຮືອນນີ້ຕ້ອງໃຫ້ມີແອັບເຂົ້າ ຕ້ອງມີຮວດ ຕ້ອງມີໝໍ້ໜຶ້ງ ໝໍ້ຕົ້ມ ໝໍ້ແກງ ເກືອແປ້ງນົວ ກິນເຮືອນໃຜເຮືອນມັນທີ່ກອງລ່າງເດ້ບັດນີ້ນະ. ແຕ່ລະມື້ນີ້ມາເບິ່ງ ຄັນວ່າໄກ່ເຮົາຫຼາຍນີ້ຊິຂ້າໄກ່ເນາະ ກໍແມ່ນຕ້ອງເບິ່ງ ສົມມຸດວ່າໂຕໃຫຍ່ກໍຕ້ອງແບ່ງກັນແຕ່ລະຫຼັງ ແລ້ວກໍຄົວໃຜຄົວມັນ. ສົມມຸດວ່າມື້ນີ້ຫຼັງນີ້ເປັນຜູ້ຄົວເນາະ ແລ້ວກໍມາແບ່ງປັນ ມື້ຕໍ່ໄປຜູ້ໃດຜູ້ນັ້ນເປັນຄົວ ຄົວແລ້ວກໍແບ່ງປັນກັນແນວນີ້. ເນາະ ອ້າຍຄູນເນາະ. ອ້າຍຄູນກໍມີເຮືອນງາມ ສົມຊື່ທີ່ອ້າຍຄູນວ່າ ລາວຢູ່ເຫັນຢູ່ປ່າ ລາວວ່າ ອ້າຍ ຍາມໃດຊິປຸກເຮືອນ. ປ້າໂທ້ ຄຳນີ້ມັນມາຮອດຈຸດນີ້ເຮົາໄດ້ແລ້ວເນາະ. ຫຼາຍຄົນອາດຈະເຫັນເນາະພີ່ນ້ອງ ຜູ້ໃດໄດ້ເຄີຍເຫັນຄລິບທີ່ບ່າວບຸນນຳໄດ້ລົງມາ ແລ້ວເຫັນອ້າຍຄູນຢູ່ອັນໂຄນໄມ້ເນາະ ທີ່ວ່າຢູ່ກອງກົກໝາກມ່ວງ. ໂອ້ ລາວເວົ້າໄດ໋ ອ້າຍ ຍາມໃດຊິປຸກເຮືອນ ມື້ໜຶ່ງຝົນກໍມາແຫຼະ ຊິໄດ້ ເພາະວ່າຈຸດທີ່ວ່າອ້າຍເລີ່ມອັນ ເລີ່ມແລ່ນ ກວ່າຊິໄດ້ນະ ບໍ່ແມ່ນງ່າຍໆ ເປັນປີພຸ້ນນະນ້ອງເອີຍ ແລ່ນງົບປະມານມາສ້າງເຮືອນນຳພວກນ້ອງນີ້. ຖາມວ່າກີບໜຶ່ງອ້າຍເອົາບໍ່? ອ້າຍບໍ່ໄດ້ເອົາ ບໍ່ໄດ້ເອົາແມ້ແຕ່ກີບໜຶ່ງ. ດຽວນີ້ຍັງບໍ່ພໍຮອດ 30 ລ້ານ ອ້າຍຊິໄປຊອກລະດົມທຶນມາຊ່ວຍສ້າງເຮືອນໃຫ້ພວກນ້ອງຕື່ມ ຍັງ 30 ລ້ານເດ້. ແນວນັ້ນແຫຼະ ຂັ້ນເທິງເພິ່ນກໍຊ່ວຍໄດ້ 310 ລ້ານ ງົບປະມານທັງໝົດນີ້ສ້າງນີ້ 340 ລ້ານ ເພິ່ນມີຢູ່ 310 ລ້ານ ຍັງບໍ່ພໍ 30 ລ້ານ ອ້າຍຍັງຊິຕ້ອງໄດ້ໄປຊອກຂົນຂວາຍມາຊ່ວຍນີ້ນະ. ຖືວ່າເຮືອນນີ້ຍັງຕິດໜີ້ໄດ໋ ຕິດໜີ້ໂຄງການລັດຢູ່ໄດ໋ນີ້ 30 ລ້ານພຸ້ນນະ. ແນວນັ້ນເດ້ພີ່ນ້ອງເອີຍ. ຕິດໜີ້ອັນ ຕິດໜີ້ນາຍຊ່າງເນາະ ເພາະວ່າລັດຕິດໜີ້ນາຍຊ່າງ. ເພິ່ນກໍອາໄສບ່າວບຸນນຳ ບ່າວບຸນນຳກໍຈັກ ຈັ່ງຊິວ່າ ພີ່ນ້ອງກໍຄົ້ນຄວ້າໄປຈັ່ງຊີ້ແຫຼະ ເອົາພວກນ້ອງນີ້ເປັນກຳລັງໃຈນະ. ຄັນຄົ້ນຄວ້າບໍ່ໄດ້ກໍແມ່ນເອົາເງິນຢູທູບນີ້ແຫຼະກຽມຖອນໄວ້ ດຽວນີ້ 30 ລ້ານນີ້ ແລ້ວກໍເສຍຄ່າອັນໄຖນາ ໄຖສຸດສວນຫັ້ນ 30 ເນາະ 33 ເປັນຢູ່ 60 ປາຍ ໃນອັນຍັງເປັນໜີ້ໃຫ້ພວກນ້ອງຢູ່ 60 ປາຍລ້ານ ດຽວນີ້ນະ. ໄດ໋ ພວກນ້ອງບໍ່ທຳມະດາເດ້. ເຫັນວ່າອ້າຍຢູ່ໄດ້ນັ່ງໄດ້ແບບນີ້ ອ້າຍເປັນໜີ້ເພື່ອພວກນ້ອງເດ້ 60 ກວ່າລ້ານຕອນນີ້. ແຕ່ວ່າ 30 ລ້ານນັ້ນກໍຄືທ້າຍປີພຸ້ນ ຫຼັງຈາກເຮົາຂາຍນັ້ນເນາະ ກໍເອົາຜົນຜະລິດເຮົາໄປລົບແດ່ 33 ລ້ານລະ ມື້ນີ້ອັນ ເພິ່ນຊິເບີກ 10 ລ້ານກ່ອນ ເບີກ 10 ລ້ານກ່ອນ ເຫຼືອຢູ່ 23 23 ເປັນປີໜ້າເຮົາຈະໄດ້ໃຊ້ 23 ແລ້ວກໍບວກເຮືອນນີ້ 30 ລ້ານ ອັນນີ້ 30 ເຕັມເດ້ນີ້ນະ. ສູ້ໄປດ້ວຍກັນ ຄັນພວກນ້ອງດຸໝັ່ນ ພວກນ້ອງບໍ່ຜິດບໍ່ຖຽງກັນ ກໍເອົາເງິນຈາກຖ່າຍທຳນີ້ແຫຼະ ອ້າຍມີກຳລັງໃຈຖ່າຍທຳຕະຫຼອດ ແລ້ວກະອ້າຍບໍ່ໃຫ້ພວກນ້ອງຮ້ອນດອກ ແຕ່ວ່າອັນນີ້ອ້າຍກໍເລົ່າໃຫ້ພວກນ້ອງຟັງ ແຕ່ວ່າອ້າຍເປັນໜີ້ເພື່ອພວກນ້ອງ ອ້າຍເປັນໜີ້ເພື່ອພວກນ້ອງເດ້. ທາງອັນກໍກ້ວຍນີ້ແຫຼະ ກໍດີ ກໍດີ ກໍພາກັນ ຄັນຊິທາງ ໄປຮອດ ຮອດແດນພຸ້ນເລີຍ ຮອດອັນກົກບໍ່ໄຫຼນີ້ເຂົາປູກຫັ້ນ. ແມ່ນໆໆ ຕັດຖິ້ມເລີຍ ຈິດອ້ອມເລີຍ. ກົກບໍ່ ກົກໄຫຼເປັນຂອງເຂົາແລ້ວ. ເຮົາທາງຊື່ແຕ່ອັນກົກກ້ວຍຫັ້ນເດີ ກົກກ້ວຍມັນ ເບິ່ງເດີ ໄປທາງພຸ້ນ ໄປທາງພຸ້ນກໍຊິເວົ້າຂອງເຂົານ້ອງ ມັນ ກໍໄຫຼນີ້ນີ້ ກໍໄຫຼເປັນຂອງເຮົາລະເດ້ ເປັນຂອງເຂົາ ຂອງເຂົາເຈົ້າລະ. ໂດຍ ເພາະມັນທຳອິດເຮົາກໍຄິດວ່າແລ້ວ ເຂົາມີຫຼັກເຂດປັກຢູ່ແລ້ວ ເຮົາຕາມຫຼັກເຂດເຮົາ ມັນໄປລ່ວງໄປຊ່ວຍວຽກເຂົາຊື່ໆແຫຼະ. ເພາະມັນເລື່ອງດິນນີ້ນັ້ນເດ້. ໂອ້ ເກັ່ງເດ້ອ້າຍຄູນ ພີ່ນ້ອງເອີຍ ແມ່ລາວມີຫົວຄິດປະດິດສ້າງເດ້. ນີ້ໄປທາງໜ້ອຍໜຶ່ງ ທາງໄປເດີ ເປັນລ່ວງເລີຍເດີ ແລ້ວລາວຮັກສາຕົ້ນກ້ວຍແຕ່ລະຕົ້ນ ຮັກສາມັນໝົດເດີ. ເພາະຕື່ມປີໜ້າມັນກໍເປັນຊຸມໃຫຍ່ແຫຼະ ແລ້ວບັດນັ້ນເຮົາກໍໄປ ອັນນ້ອງຊິມີໂຄງການພາກັນໄປເອົາອັນເບ້ຍກ້ວຍນ້ອຍມາປູກຕໍ່. ບັດເນາະ ມື້ອື່ນເດີ ມື້ອື່ນ ແມ່ນແຫຼະ ມື້ນີ້ກໍໄດ້ເນາະ ຕອນແລງ ບໍ່ມີວຽກ ຕອນແລງ ນ້ອງໄປນີ້ກໍຈະໄປ ຈະໄປຂຸດເອົາເບ້ຍມັນປະ ປະ ປະ. ຮູ້ບໍ່ ບ່ອນຕໍ່ເບ້ຍມັນນະ? ແມ່ພຸ້ນນະ ຢູ່ໜ້ານະ ສວນບ່ອນເຈົ້າຖ່າຍຫັ້ນນະ. ແລ້ວມັນ ແລ້ວຢູ່ກອງອັນ ກອງນ້ອງປາມີສອງຊຸມກໍ ກຳລັງງາມ ອັນນັ້ນກຳລັງກົ້ນໄດ້ ນັ້ນລະເຮົາຂຸດເອົາ ຂຸດແລ້ວມາປະເດີ ມາປະໄວ້ ເວລາປູກນ້ອງຊິເຮັດມັນເປັນແຖວນະ ເອົາເຊືອກມາເນັ່ງ ມັນເປັນແຖວ ເປັນແຖວງາມ. ຄືວ່າ ກ້ວຍບານ ເຮົາໄວ້ເອົາບັກຕອງແດ່ ບັກປີແດ່ ກິນໝາກແດ່ ຢູ່ອັນນ່າບ່ອນທາງນີ້ນະ. ນັ້ນລະພີ່ນ້ອງເອີຍ ດີລະ ບ່າວນຳຈະກິນເຂົ້າແລ້ວກໍຊິກຽມເດີນທາງເນາະ ພີ່ນ້ອງເອີຍ ເປັນສະພານບຸນໃຫ້ທາງພີ່ວີເນາະ ພີ່ນ້ອງເນາະ. ຄລິບນີ້ບ່າວນຳຂໍອະນຸຍາດກ່າວຄຳວ່າ ສະບາຍດີ. ຊື້ເຮີວ່າຕຸດໜຶ່ງນະ ຕຸດໜຶ່ງກໍມາແລ້ວກໍໄປຂໍນຳອີເພັດຕື່ມ. ຜູ້ໃດ? ພະຍາຍາມຜ່ອນເດ້ ຊື້ຕຸດໜຶ່ງລະເອື້ອຍກໍຊື້ຕຸດໜຶ່ງ ເອົາວ່າໃຫ້ເຈົ້າເຊົ່າຊະຢານະ ບໍ່ຕ້ອງສູບ. ຜ່ອນ ຜ່ອນ ຢ່າ ມື້ໜຶ່ງນີ້ໄລ່ມື້ລະຊອງໄດ້ບໍ່? ອັນນີ້ບໍ່ເປືອງຫຼາຍ ເຮົາເບິ່ງລາວນີ້ນະ ບໍ່ເປືອງຫຼາຍ. ສາມມື້ຕໍ່ສອງຊອງ. ສາມມື້ຕໍ່ສອງຊອງ ແນວວ່າຊື້ຢາ ບໍ່ຟັງບໍ່? ເອົາຢາສູບ ແລ້ວຖອກ ຢາສູບໝົດ ແລ້ວກໍເບັນ ບໍ່ໄດ້ແມ່ນຖິ້ມ ເອົາ ນ້ອງ ໄວ້ຄືເກົ່າ ແລ້ວເອົາຖອກອີກ ແລ້ວກໍຖອກອີກ ສູບອີກ ບໍ່ນ້ອງ ບໍ່ຖ້າຕົວະ ອ້າຍຮູ້ ເພາະອ້າຍຊື້ຕຸດໜຶ່ງມາ ອ້າຍເບິ່ງໃຫ້ພວກນ້ອງປຶດດຽວ ບໍ່ມີແຫຼະ. ສະແດງວ່າມັນຕ້ອງຕົກຢູ່ນຳຜູ້ໃດຜູ້ໜຶ່ງທີ່ວ່າຫຼາຍນີ້ນະ. ແຕ່ອ້າຍເບິ່ງນ້ອງນີ້ ຄັນບໍ່ເຊື່ອດອກ ສອງມື້ຕໍ່ອັນ ແມ່ນຫຍັງເກາະ ສາມມື້ຕໍ່ສອງຊອງນະ ບໍ່ເຊື່ອດອກ. ແມ່ນ ແມ່ນ ມັນມີຫຼາຍຄົນສູບເດ້ເນາະ. ຕຸດໜຶ່ງມີຈັກຊອງທັງໝົດນີ້? 10 ຕຸດໜຶ່ງມີ 10. ທູບອັນນີ້ ເບິ່ງບາດນີ້ ກໍບໍ່ຢາກສົ່ງເສີມ ແລ້ວກໍບໍ່ຢາກໃຫ້ເຮັດນະພີ່ນ້ອງເອີຍ ອັນເລື່ອງສູບຢານີ້ ຈັກຊິຈັ່ງໃດເນາະ. ຄັນວ່າເລື່ອງເຂົ້າເລື່ອງນ້ຳຂອງກິນ ຄັນວ່າເລື່ອງເຂົ້າເລື່ອງນ້ຳແທ້ ອ້າຍບໍ່ຫ້າມເນາະ ແຕ່ວ່າເລື່ອງຢາສູບນີ້ ວ່າເຮົາຈັ່ງຊີ້ບໍ່ ເຮົາລົມກັນ ເຂດນີ້ມັນເປັນເຂດທີ່ວ່າປອດ ແບບວ່າເຮົາເປັນບ່ອນທີ່ສ້າງຄົນບໍ່ຫຶ ພະຍາຍາມຫົວ ຊິທຸກໃຈສ່ຳໃດ ເຮົາກໍຢາກ ເຮົາຄິດວ່າມັນບໍ່ດີນະ. ນີ້ຄື ບໍ່ຕ້ອງຊື້ແຫຼະເນາະ ຄືອ້າຍເຟືອງລາວກໍຍັງບໍ່ສູບ. ບໍ່ມີເງິນ ອ້າຍເບິ່ງເງິນ ຄັນເງິນມີອະ ຄັນເງິນມີແລ້ວກໍບໍ່ສູບແມ່ນບໍ່? ນີ້ ເຮົາຊື້ຂະໜົມມາອົມກິນນະ. ແມ່ນລະ ຊື້ ຄັນເຮົາຢາກສູບຢານະ ເອົາຂະໜົມມາອົມກິນນະເນາະ. ນັ້ນແຫຼະພີ່ນ້ອງເອີຍເນາະ ຄ່ອຍເປັນຄ່ອຍໄປພີ່ນ້ອງເອີຍ.